ຕອນນີ້ກໍບ່າວຄອນຊິມອບສ່ວນເພິ່ນນະພີ່ນ້ອງ ປະມານ 70 ພັນພີ່ນ້ອງ. ບ່າວຄອນກໍບໍ່ມີຄືກັນ ເພາະວ່າເປັນຈັ່ງໃດພີ່ນ້ອງຕ້ອງໄປພີ່ນ້ອງ ຄັນບໍ່ໄປບໍ່ໄດ້ພີ່ນ້ອງ. ໂຕະດຽວ 70 ເດີ. ມີຄົນມີການຈຳກັນຫຍັງແລ້ວເນາະ ເຫັນບໍ່? ເອົາ ຢູ່ດີມີແຮງບ້ານສວນເນາະ ຢູ່ດີມີແຮງເນາະ. ອັນນີ້ຈະເປັນພໍ່ເຈົ້າບ່າວພີ່ນ້ອງ ພໍ່ເຈົ້າບ່າວແບບວ່າເພິ່ນຈຳ ເພິ່ນຮັບໃຜມາເຮືອນພີ່ນ້ອງ ເຫັນບໍ່? ທີນີ້ບ່າວຄອນຖ່າຍ ທີນີ້ແບບວ່າພໍ່ເຈົ້າສາວ ອັນນີ້ເປັນພໍ່ເຈົ້າບ່າວພີ່ນ້ອງເນາະ ແບບວ່າເຈົ້າພາບຂອງເຮືອນ ເຫັນບໍ່? ເພິ່ນຈຳແລ້ວ ເພິ່ນກໍກິນເຫຼົ້າພີ່ນ້ອງ ຈຳແລ້ວເນາະ ກິນເຫຼົ້າເນາະພີ່ນ້ອງ. ເພິ່ນຊິຈຳໝົດທຸກຄົນນະພີ່ນ້ອງເນາະ ເພາະວ່າພີ່ນ້ອງເພິ່ນ ຍາດຕິພີ່ນ້ອງຂອງເພິ່ນ ຫຼືວ່າຜູ້ໃຫຍ່ເນາະ ເຖົ້າແກ່ແນວຮູ້ ເພິ່ນຕ້ອງຄອບໝົດພີ່ນ້ອງ ເພິ່ນຕ້ອງຈຳ ເພິ່ນຕ້ອງຄອບໝົດພີ່ນ້ອງເນາະ ເຫັນບໍ່? ເພິ່ນຊິຕົ້ມນ້ຳທາ ແລ້ວກະມີແມ່ຄົວພີ່ນ້ອງ ແມ່ຄົວກໍຄືເອື້ອຍນ້ອຍໄງເນາະ ເອື້ອຍມອມພີ່ນ້ອງ ເພິ່ນກໍນັ້ນເນາະ ມາບ້ານດຽວກັນ ວ່າງ່າຍໆກັບບ່າວຄອນພີ່ນ້ອງ. ເພິ່ນຊິເປັນແມ່ຄົວ ເພິ່ນວ່າມື້ນີ້ເນາະ ເພິ່ນຊິເຮັດອາຫານໃຫ້ແຊບໆພີ່ນ້ອງ ໃຫ້ທຸກຄົນໄດ້ກິນ ເພິ່ນວ່າເນາະ ຜູ້ມາສົ່ງນາງໄດ້ກິນພີ່ນ້ອງ. ອ້າວ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຫຼືວ່າ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງ ແລ້ວກໍບ່າວຄອນຊິໄປງານແຕ່ງ ຫຼືວ່າງານດອງພີ່ນ້ອງ ວ່າງ່າຍໆພີ່ນ້ອງເນາະ. ແບບວ່າງານແຕ່ງ ແບບວ່າຮັບໃຜມາເຮືອນພີ່ນ້ອງ ມາເຮືອນເຈົ້າບ່າວພີ່ນ້ອງເນາະ. ບ່າວຄອນພາໄປຊົມຈັກໜ້ອຍພີ່ນ້ອງ ວ່າຮີດຄອງ 14 ຂອງເຂົາເປັນຈັ່ງໃດພີ່ນ້ອງເນາະ ພີ່ນ້ອງ. ບາງເຮືອນກໍຕ່າງເນາະ ການຈຳການຫຍັງພີ່ນ້ອງ. ແລະ ບ່າວຄອນຊິໃຫ້ FC ໄດ້ເບິ່ງ ແລະ ທ່ານ ແລະ ພີ່ນ້ອງໄດ້ເບິ່ງພີ່ນ້ອງ ບໍ່ວ່າພີ່ນ້ອງຝັ່ງລາວ ແລ້ວກໍຝັ່ງໄທພີ່ນ້ອງເນາະ ຕ່າງປະເທດພີ່ນ້ອງ. ຕອນນີ້ແມ່ນບ່າວຄອນກຳລັງຖ້າພັງແຄມເຮືອພີ່ນ້ອງ ເພາະວ່າເພິ່ນໄປຮັບເຮືອພີ່ນ້ອງເນາະ ເພິ່ນກຳລັງຢູ່ເຮືອມາພີ້ພີ່ນ້ອງ. ແລ້ວກະຄອນຂຶ້ນຮອດເຮືອນເຈົ້າສາວແລ້ວ ຈັກໜ້ອຍຫຼັງຈາກບ່າວຄອນຂຶ້ນເຮືອນເຈົ້າສາວ ບ່າວຄອນໄປຂຶ້ນເຮືອນເຈົ້າບ່າວອີກພີ່ນ້ອງ ເພາະວ່າເຂົາເຊີນເນາະ ເຂົາເຊີນ ວ່າງ່າຍໆພີ່ນ້ອງ. ບ່າວຄອນຊິປະກອບສ່ວນກໍບໍ່ມີຫຍັງເນາະ ມີເງິນແລ້ວກໍມີຖ້ວຍພີ່ນ້ອງ ວ່າເພິ່ນເຮັດຮີດເລີຍພີ່ນ້ອງ. ມື້ນີ້ຫຼັງຈາກໄປສົ່ງເຈົ້າສາວແລ້ວ ແລ້ວກໍເພິ່ນໄປເຮັດຮີດຢູ່ເຮືອນພໍ່ຂອງເຈົ້າສາວອີກພີ່ນ້ອງ ຫຼັງຈາກຂຶ້ນເຮືອນເຈົ້າບ່າວແລ້ວເນາະພີ່ນ້ອງເນາະ. ເອົາ ໄປຕິດຕາມກັນເລີຍພີ່ນ້ອງ. ນີ້ແມ່ນເພິ່ນກຳລັງຂ້າມເຮືອນະພີ່ນ້ອງ ກຳລັງຊິຂຶ້ນຕາຝັ່ງ ເພາະວ່າຮອດບ້ານແລ້ວ ບ່າວຄອນຊິຖ່າຍອີກພີ່ນ້ອງເນາະ ມາຮອດເຮືອນຮອດຊານຂອງເຈົ້າສາວເຈົ້າບ່າວພີ່ນ້ອງເນາະ. ນີ້ແມ່ນຈະຮອດເຮືອນເຈົ້າບ່າວແລ້ວພີ່ນ້ອງ ເພາະວ່າເພິ່ນໄປສົ່ງແລ້ວເນາະ ບ່າວຄອນມາຕາມຫຼັງບໍ່ທັນພີ່ນ້ອງ ເຈົ້າສາວ ແລ້ວກະບ່າວຄອນຊິຖ່າຍເນາະ ມີບັນຍາກາດເປັນຈັ່ງໃດພີ່ນ້ອງ. ແລ້ວກະເພິ່ນຈະເຊົ່າໂຕະເຊົ່າເຕັນພີ່ນ້ອງ ແບບບ້ານນອກບ້ານນາ ແຕ່ວ່າເພິ່ນຊື້ແລ້ວໂຕະເຕັນເນາະພີ່ນ້ອງເນາະ ເພາະວ່າອັນນີ້ຈະເປັນເຄີຍອັນນັ້ນເນາະ ແຂກມາຮັບ ມາສົ່ງເຈົ້າສາວພີ່ນ້ອງ ເຫັນບໍ່? ອັນນີ້ຈະເປັນເຈົ້າບ່າວເດ້ ເພິ່ນຜູ້ຍ່າງມາເດ້ພີ່ນ້ອງ ເພາະວ່າແຕ່ງຊຸດທຳມະດາເລີຍພີ່ນ້ອງເນາະ. ຕອນນີ້ເພິ່ນ ບ່າວຄອນກຳລັງໄປແລ້ວພີ່ນ້ອງເນາະ ໄປຕິດຕາມກັນເລີຍພີ່ນ້ອງ. ແລ້ວກະບ່າວຄອນຊິປະກອບສ່ວນພີ່ນ້ອງເນາະ ປະມານ 50 ປາຍພັນ ປະມານນັ້ນພີ່ນ້ອງ ບ່າວຄອນຊິປະກອບສ່ວນ ເພາະວ່າພີ່ນ້ອງມາບອກແດ່ພີ່ນ້ອງ ເພາະວ່າບ່າວຄອນໄປສອງງານມື້ນີ້ ທັງໄປທາງຝັ່ງເຈົ້າສາວແດ່ ເຈົ້າບ່າວແດ່ພີ່ນ້ອງ. ອັນນີ້ບ່າວຄອນກຳລັງຍ່າງພີ່ນ້ອງເນາະ ໄປຕິດຕາມກັນເລີຍ. ເຫັນວ່າບັນຍາກາດເນາະພີ່ນ້ອງ ເພິ່ນຈະເຊົ່າເຕັນເຊົ່າໂຕະແລ້ວພີ່ນ້ອງ ເຫັນບໍ່? ບັນຍາກາດຄຶກຄື້ນເລີຍພີ່ນ້ອງ ເຫັນບໍ່? ອັນນີ້ຈະເປັນແຂກເນາະພີ່ນ້ອງ ແຂກແບບວ່າຮັບຜູ້ເຊີນເນາະ ທາງເຈົ້າສາວເນາະ ເຈົ້າສາວເຈົ້າບ່າວພີ່ນ້ອງເນາະ. ອັນນີ້ເພິ່ນກຳລັງຮັບແຂກ ອັນນີ້ຈະເປັນຜູ້ຂຽນລາຍຊື່ຜູ້ປະກອບສ່ວນ ມີໃຜແດ່ປະກອບສ່ວນນະພີ່ນ້ອງ ເພິ່ນປະກອບສ່ວນຢູ່ນີ້ພີ່ນ້ອງເນາະ. ກະມີການຈຳການຫຍັງພີ່ນ້ອງ ແລ້ວກະເພິ່ນຊິເອົາເລົ່າພີ່ນ້ອງ ແບບວ່າວິຖີຊີວິດ ຮີດຄອງປະເພນີແຕ່ລະເຜົ່າມັນຕ່າງກັນພີ່ນ້ອງ ແຕ່ວ່າເຜົ່າໂຕເອງນີ້ຕ້ອງມາຕ້ອງຈຳນະພີ່ນ້ອງເນາະ ເຫັນບໍ່? ເພິ່ນກຳລັງຈຳພີ່ນ້ອງ ແລ້ວກະມີເຕັນເນາະ ປະມານສອງຊຸດພີ່ນ້ອງ ມີໂຕະມີເຕັນພີ່ນ້ອງ ແຂກກະປະມານນີ້ແຫຼະພີ່ນ້ອງ. ຕອນນີ້ກໍບ່າວຄອນຊິມອບສ່ວນເພິ່ນນະພີ່ນ້ອງ ປະມານ 70 ພັນພີ່ນ້ອງ. ບ່າວຄອນກໍບໍ່ມີຄືກັນ ເພາະວ່າເປັນຈັ່ງໃດພີ່ນ້ອງຕ້ອງໄປພີ່ນ້ອງເນາະ ຄັນບໍ່ໄປບໍ່ໄດ້ພີ່ນ້ອງ. ໂຕະດຽວ 70 ເດີ. ນີ້ເພິ່ນມີການຈ້ຳການຫຍັງນະພີ່ນ້ອງເນາະ ເຫັນບໍ່? ເອົາ ຢູ່ດີມີແຮງບ້ານສວນເນາະ ສວນຢູ່ດີມີແຮງເນາະ. ເພິ່ນຈະເຊີນຮັບປະທານອາຫານພີ່ນ້ອງ ແລ້ວກໍອາຫານກໍປະມານນີ້ພີ່ນ້ອງ ເພາະວ່າບາງເຮືອນເນາະພີ່ນ້ອງເນາະ ມັນແຕກຕ່າງກັນ. ອັນນີ້ຈະເປັນລາບງົວພີ່ນ້ອງ ລາບງົວເພິ່ນຊື້ມາແຕ່ຕະຫຼາດເນາະພີ່ນ້ອງເນາະ. ບັນຍາກາດແຂກກໍປະມານນີ້ພີ່ນ້ອງ. ຄົນກໍປະມານນີ້ພີ່ນ້ອງ ເຫັນບໍ່? ມີເຫຼົ້າມີເບຍເນາະ ຍົກກັນໄປຍົກກັນໄປພີ່ນ້ອງ. ອັນນີ້ຈະເປັນຮ້ານຄ້ານ້ອຍພີ່ນ້ອງ ເຫັນບໍ່? ແມ່ຄ້ານ້ອຍເນາະພີ່ນ້ອງເນາະ ເພາະວ່າບັນຍາກາດຢູ່ບ້ານນອກບ້ານນາພີ່ນ້ອງ ຈະມີເຂົ້າໜົມເຂົ້າຕົ້ມເພິ່ນຈະຂາຍ ແລ້ວກໍມີນ້ຳແຊ່ໃສ່ຕູ້ເຢັນພີ່ນ້ອງ ເຫັນບໍ່? ຕູ້ເຢັນໃສ່ທຳມະຊາດເນາະ. ແລ້ວກໍບ່າວຄອນຊິຂຶ້ນໄປຫາເຈົ້າສາວເຈົ້າບ່າວພີ່ນ້ອງ ເປັນຈັ່ງໃດເນາະພີ່ນ້ອງເນາະ. ຈິນກະລະກັບເພງ. ອັນນີ້ຈະເປັນພວກມາສົ່ງນາງພີ່ນ້ອງ ມາສົ່ງເຈົ້າສາວເນາະພີ່ນ້ອງເນາະ. ຮອດເຮືອນເຈົ້າບ້ານກໍປະມານນີ້ພີ່ນ້ອງ ເຫັນບໍ່? ບັນຍາກາດປະມານນີ້ ເຫັນບໍ່? ເຈົ້າສາວບໍ່ແຕ່ງຊຸດທຳມະດາແມ່ນບໍ່ພີ່ນ້ອງ? ນີ້ເຈົ້າສາວເລີຍເພິ່ນເນາະ ແຕ່ວ່າແຕ່ງຕົວທຳມະດາເນາະພີ່ນ້ອງເນາະ ແຕ່ວ່າບ້ານນອກບ້ານນາພີ່ນ້ອງ. ອັນນັ້ນແມ່ນຜູ້ໃຫຍ່ເນາະ ຄົນລາວເຖົ້າແກ່ ແຕ່ວ່າລວມໆຄ່າດອງພີ່ນ້ອງ ເພິ່ນຄ່າສິນສອດເນາະ ເພິ່ນທັງຄ່າສິນສອດຄ່າຫຍັງພີ່ນ້ອງ. ນີ້ຈະເປັນເພິ່ນການໂອ້ລົມແດ່ພີ່ນ້ອງ ເພິ່ນຖາມຄ່າສິນສອດຄ່າດອງ ເງິນຄຳ ແລ້ວກະເພິ່ນຊິຈຳຮີດຈຳຄອງພີ່ນ້ອງ. ເພິ່ນການຈຳພີ່ນ້ອງ ແບບວ່າເຈົ້າສາວມາເຮືອນເຈົ້າບ່າວຕ້ອງຈຳແບບນີ້ພີ່ນ້ອງ ມີພິສາດ ມີຫຍັງ ມີເຫຼົ້າ ມີຫຍັງ ມີໝໍພີ່ນ້ອງ ການຈຳເນາະພີ່ນ້ອງເນາະ. ເຫັນບໍ່? ຄົນລາວເຖົ້າແກ່ຄົບພີ່ນ້ອງ ໃນບ້ານເຮົາຄືມາຊອກມີຄົບເນາະ ພໍ່ແມ່ຍາດຕິພີ່ນ້ອງກໍມາຄົບພີ່ນ້ອງ ເຫັນບໍ່? ຄົນປະມານນີ້ພີ່ນ້ອງ. ໂອເຄ ບໍ່ມາເຕະ ເຕະໄປ ໂອ້ຍ ອັນນີ້ແມ່ນພໍ່ເຈົ້າສາວພີ່ນ້ອງ ພໍ່ເຈົ້າສາວກຳລັງຈຳຮີດຈຳຄອງພີ່ນ້ອງ ເພາະວ່າລູກເພິ່ນມາເຮືອນເຈົ້າບ່າວແລ້ວ ເພິ່ນວ່າເນາະ ເພິ່ນຈຳແບບນັ້ນພີ່ນ້ອງ. ແລ້ວກໍມີໝໍມີມີດພີ່ນ້ອງ ເຫັນບໍ່? ກໍມີມີດມີໝໍພີ່ນ້ອງເນາະ ເຫັນບໍ່ພີ່ນ້ອງ? ແລ້ວກໍຈັກໜ້ອຍເນາະ ບ່າວຄອນຊິໄປຖ່າຍແບບວ່າພໍ່ຂອງເຈົ້າບ່າວມອບອາຫານເນາະ ແມ່ນຫຍັງແດ່ ບ່າວຄອນຊິໄປເບິ່ງເລີຍພີ່ນ້ອງ ໄປຕິດຕາມກັນເລີຍຈັກໜ້ອຍເນາະພີ່ນ້ອງເນາະ ວ່າມີເພິ່ນຫຍັງແດ່ມອບອາຫານການກິນຂອງເພິ່ນເນາະພີ່ນ້ອງ. ບ່າວຄອນອະທິບາຍວ່າມີປາ ບາງເຮືອນກໍມີປາເນາະ ບາງເຮືອນກໍມີຊີ້ນງົວ ເພິ່ນຊື້ມາແຕ່ຕະຫຼາດເນາະ ບາງເຮືອນກໍມີໝູພີ່ນ້ອງ ໃຫ້ໝົດພີ່ນ້ອງ. ອັນນີ້ຈະເປັນພໍ່ເຈົ້າບ່າວພີ່ນ້ອງ ພໍ່ເຈົ້າບ່າວແບບວ່າເພິ່ນຈຳເພິ່ນຮັບໃຜມາເຮືອນພີ່ນ້ອງ ເຫັນບໍ່? ທີນີ້ບ່າວຄອນຖ່າຍກີ້ນີ້ແບບວ່າພໍ່ເຈົ້າສາວ ອັນນີ້ເປັນພໍ່ເຈົ້າບ່າວພີ່ນ້ອງເນາະ ແບບວ່າເຈົ້າພາບຂອງເຮືອນ ເຫັນບໍ່? ເພິ່ນຈຳແລ້ວເພິ່ນກໍກິນເຫຼົ້າພີ່ນ້ອງ ຈຳແລ້ວເນາະ ກິນເຫຼົ້າເນາະພີ່ນ້ອງ ເພິ່ນຊິຈຳໝົດທຸກຄົນເນາະພີ່ນ້ອງເນາະ ເພາະວ່າພີ່ນ້ອງເພິ່ນ ຍາດຕິພີ່ນ້ອງຂອງເພິ່ນ ຫຼືວ່າຜູ້ໃຫຍ່ເນາະ ເຖົ້າແກ່ແນວຮູ້ ເພິ່ນຕ້ອງຄອບໝົດພີ່ນ້ອງ ເພິ່ນຕ້ອງຈຳ ເພິ່ນຕ້ອງຄອບໝົດພີ່ນ້ອງເນາະ. ວ່າຢູ່ເຕັນທີ່ນີ້ເນາະ ເພາະວ່າແບບວ່າຜູ້ພໍ່ຂອງເຈົ້າ ບ່າວເຊີນມາເນາະ ບັດເຊີນ ເວົ້າງ່າຍໆ ຫຼືວ່າບັດເຊີນ ຫຼືວ່າບັດຊວນ ກໍແລ້ວແຕ່ພີ່ນ້ອງເພິ່ນຈະເຊີນເນາະພີ່ນ້ອງ. ເພິ່ນເຊີນຢູ່ຕາລາງ ອັນນີ້ຈະເປັນຄົນມາສົ່ງເຈົ້າສາວພີ່ນ້ອງ ເພາະວ່ານັ່ງຢູ່ເຮືອນເນາະ ເຮືອນກໍກວ້າງໆຢູ່ພີ່ນ້ອງ. ອັນນີ້ຈະເປັນໝູ່ເຈົ້າສາວມາສົ່ງເພິ່ນ ຫຼັງຈາກເພິ່ນກິນເຂົ້າແລ້ວ ເພິ່ນກໍຊິກັບເມືອເຮືອນ ເພາະວ່າເຮືອນໃກ້ກັນກັບເຮືອນເຈົ້າສາວ ໃກ້ກັນນະພີ່ນ້ອງ ກັບເຮືອນເຈົ້າບ່າວ ເພາະວ່າເຮົາບ້ານດຽວກັນພີ່ນ້ອງ ແຕ່ວ່າໃກ້ໆນະພີ່ນ້ອງເນາະ. ອັນນີ້ຈະເປັນບ່ອນເຮັດກິນພີ່ນ້ອງ ແມ່ນບໍ່? ບ່ອນເຮັດກິນ ມີຖ້ວຍ ມີບ່ວງ ແລ້ວກໍມີນ້ຳພີ່ນ້ອງເນາະ ພີ່ນ້ອງເນາະ ເຫັນບໍ່? ຈະມີນ້ຳແບບວ່າ ອັນນີ້ຈະເປັນເຈົ້າບ່າວມອບໃຫ້ເຈົ້າສາວເນາະພີ່ນ້ອງເນາະ. ກໍມີອາຫານກໍປະມານນີ້ພີ່ນ້ອງ ປານິນພີ່ນ້ອງເນາະ ປານິນ ປານິນເນາະພີ່ນ້ອງ ເພິ່ນຊື້ມາແຕ່ຕະຫຼາດພີ່ນ້ອງ. ເພິ່ນຊື້ມາແຕ່ຕະຫຼາດ ເຫັນບໍ່? ເຫັນບໍ່ພີ່ນ້ອງ? ວ່າມີການຂ້າໄກ່ຂ້າໝູພີ່ນ້ອງ ມີໝູມີໄກ່ພີ່ນ້ອງ. ເພິ່ນຈະມອບປາພີ່ນ້ອງ ໃຫ້ກິນ ໃຫ້ກິນພີ່ນ້ອງ. ວ່າມື້ນີ້ພີ່ນ້ອງ ເປັນບັນຍາກາດທີ່ບໍ່ດີອີກຢ່າງໜຶ່ງພີ່ນ້ອງ ເພາະວ່າບາງມື້ ເພາະວ່າໄຟຟ້າບໍ່ໄດ້ດັບນະພີ່ນ້ອງ ເພິ່ນຕ້ອງໃຊ້ໄຟຟ້າ ເພາະວ່າມີຫຼັກແລ້ວພີ່ນ້ອງ ມີສາຍໄຟຟ້າແລ້ວເຂົ້າມາບ້ານເພິ່ນ ຕິແຕ່ສັນຍານບໍ່ມີເນາະ ເຂດນີ້ພີ່ນ້ອງເນາະ ເປັນເຂດທີ່ຊົນນະບົດເນາະພີ່ນ້ອງເນາະ ແຕ່ວ່າໄຟຟ້າມີແລ້ວພີ່ນ້ອງ ແຕ່ວ່າຍັງຂາດເຂີນ ຂາດເຂີນສັນຍານພີ່ນ້ອງ. ເພາະວ່າມັນໃກ້ກັບບ້ານບ່າວຄອນນະພີ່ນ້ອງເນາະ. ຕິແຕ່ຢ່າງໜຶ່ງເດີພີ່ນ້ອງ ເຫັນບໍ່? ເພິ່ນຊິຂ້າໝູນະພີ່ນ້ອງ ຂ້າໝູ ຂ້າໄກ່ພີ່ນ້ອງ ແລ້ວກະມີ ເພິ່ນຈະມອບປານິນໃຫ້ໝູ່ເຈົ້າສາວໄດ້ຮັບປະທານອາຫານຈັກໜ້ອຍນະພີ່ນ້ອງເນາະ. ເຫັນບໍ່ພີ່ນ້ອງ? ແລ້ວກະບ່າວຄອນໄປຖ່າຍອີກຢ່າງໜຶ່ງກໍຄືເນາະ ມື້ນີ້ບໍ່ມີສັນຍານ ແຕ່ວ່າເພິ່ນໃສ່ຈັກຕອກໆ ພີ່ນ້ອງ ວ່າຈັກລົດໄຖ ເວົ້າງ່າຍໆນະພີ່ນ້ອງເນາະ ຈັກລົດໄຖເດີນຕາມພີ່ນ້ອງ ເພິ່ນຊິເຮັດສາຍ ເຮັດໄຟຟ້າເນາະ ໄຟຟ້າ ແລ້ວກໍເພິ່ນຈະໃສ່ໃນຕູ້ຝັງພີ່ນ້ອງ ໄຖນະພີ່ນ້ອງເນາະ ເພິ່ນໃສ່ລົດໄຖ ແບບວ່າໄຟຟ້າດັບກໍມີ ກໍເລີຍກໍໃສ່ໄຟຟ້າພີ່ນ້ອງ ບໍ່ມີໄຟຟ້າກໍເລີຍໃສ່ເອົາລົດໄຖນີ້ພີ່ນ້ອງເນາະ ເພິ່ນຕ້ອງໃສ່ຈັກໄຟຟ້າ ຈັກລົດໄຖນີ້ພີ່ນ້ອງ ເພາະວ່າເພິ່ນຕໍ່ສາຍເນາະ ມີໄຟມີຫຍັງ ແຕ່ເກົ່າກໍເປັນດີຕະຫຼອດພີ່ນ້ອງເອີຍ ເພາະວ່າບໍ່ມີໄຟຟ້າແຕ່ກີ້ ແຕ່ຊຸມື້ນີ້ມັນມີໄຟຟ້າ ແຕ່ວ່າມື້ນີ້ດັບໄຟຟ້າ ເພິ່ນກໍຕ້ອງໃສ່ລົດໄຖນີ້ພີ່ນ້ອງ ເຮັດໃຫ້ປັ່ນໄຟພີ່ນ້ອງ ເພິ່ນໃສ່ປັ່ນໄຟໃຫ້ເປັນໄຟພີ່ນ້ອງ ແລ້ວກໍເພິ່ນຊິສຽບໃສ່ຕູ້ໃສ່ຫຍັງນະພີ່ນ້ອງເນາະ. ບັນຍາກາດຢູ່ນັ້ນພີ່ນ້ອງ ເຫັນບໍ່ ທາງນັ້ນນະພີ່ນ້ອງເນາະ ເພິ່ນຊິຕໍ່ສາຍເຂົ້າພຸ້ນ ແລ້ວກໍເພິ່ນຊິເປີດຕູ້ອີກຢ່າງໜຶ່ງເນາະ ເພາະວ່າມື້ນີ້ມັນດັບ ໄຟຟ້າດັບເນາະ ແຕ່ລະມື້ບໍ່ດັບ ເພາະວ່າມື້ວານນີ້ກໍເລີຍຝົນຕົກພີ່ນ້ອງ. ອັນນີ້ຈະເປັນອັນນັ້ນເນາະ ເຂົາເຈົ້າຊອຍແບບວ່າໃຫ້ຜູ້ໃຫຍ່ໄດ້ກິນພີ່ນ້ອງ ເພິ່ນຈະຊອຍເນາະ ເພິ່ນເຮັດຈຳເນາະ ບ່າວຄອນຊິໄປຍໍຈັກໜ້ອຍພີ່ນ້ອງ ເພາະວ່າໄປຍໍຢູ່ເທິງເຮືອນພຸ້ນພີ່ນ້ອງ ເພາະວ່າເພິ່ນເວົ້າຄວາມເວົ້າຫຍັງພີ່ນ້ອງ ແລ້ວກະໂຕນີ້ເພິ່ນໃຫ້ຄົນລາວເຖົ້າແກ່ໄປກິນເນາະພີ່ນ້ອງເນາະ. ມີເພິ່ນເຮັດສອງພາເນາະ ພໍ່ໃຫຍ່ພີ່ນ້ອງ ຊອຍປານິນພີ່ນ້ອງ ເວົ້າງ່າຍໆພີ່ນ້ອງ ເພິ່ນຊິໃສ່ແຈ່ວໝາກເຜັດເນາະ ເພິ່ນໃສ່ແຈ່ວບີເພິ່ນນະເນາະ ແຈ່ວບີເປັນຜົງພີ່ນ້ອງ. ເພິ່ນຊິຕົ້ມນ້ຳທາ ແລ້ວກະມີແມ່ຄົວພີ່ນ້ອງ ແມ່ຄົວກໍຄືເອື້ອຍນ້ອຍໄງເນາະ ເອື້ອຍມອມພີ່ນ້ອງ ເພິ່ນກໍນັ້ນເນາະ ມາບ້ານດຽວກັນ ວ່າງ່າຍກັບບ່າວຄອນພີ່ນ້ອງ ເພິ່ນຊິເປັນແມ່ຄົວ ເພິ່ນວ່າມື້ນີ້ເນາະ ເພິ່ນຊິເຮັດອາຫານໃຫ້ແຊບໆພີ່ນ້ອງ ໃຫ້ທຸກຄົນໄດ້ກິນ ເພິ່ນວ່າເນາະ ຜູ້ມາສົ່ງນາງໄດ້ກິນພີ່ນ້ອງ. ຄອນໄປມອບແລ້ວພີ່ນ້ອງ ເພາະວ່າບ່າວຄອນເຮັດສອງພາພີ່ນ້ອງ ໃຫ້ເຖົ້າແກ່ໄດ້ກິນພີ່ນ້ອງ. ເພິ່ນຈະເວົ້າເນາະ ເວົ້າຄວາມ ເພິ່ນຈະຖາມຄ່າສິນສອດເຈົ້າສາວພີ່ນ້ອງ.